ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວສາທາລະນະລັດເກົາຫຼີດ້ານຊົນລະປະທານ ໄດ້ຮັບທຶນຊ່ວຍເຫຼືອລ້າຈາກກະຊວງກະສິກຳ, ອາຫານ ແລະ ກິດຈະການຊົນນະບົດ ສາທາລະນະລັດເກົາຫຼີ ມູນຄ່າ 4.75 ລ້ານໂດລາສະຫະລັດ, ມີຈຸດປະສົງຂອງໂຄງການ ເພື່ອສ້າງຄວາມເຂັ້ມແຂງ ແລະ ຂີດຄວາມສາມາດຂອງບຸກຄະລາກອນຂະແໜງການຊົນລະປະທານ ຜ່ານການຝຶກອົບຮົມເຕັກໂນໂລຊີຊົນລະປະທານ ແລະ ການພັດທະນາຊັບພະຍາກອນແຫຼ່ງນ້ຳ ເພື່ອນຳສະເໜີຄວາມຮູ້ດ້ານເຕັກໂນໂລຊີຊົນລະປະທານສະໄໝໃໝ່ ໃຫ້ແກ່ພະນັກງານຂະແໜງການຊົນລະປະທານຂັ້ນສູນກາງ ແລະ ທ້ອງຖິ່ນ ແລະ ເພື່ອແລກປ່ຽນຄວາມຮູ້ເຕັກໂນໂລຊີລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ການຝຶກອົບຮົມຄັ້ງນີ້ດຳເນີນໄປເປັນເວລາ 5 ວັນ, ແຕ່ວັນທີ 26 ເຖິງ 30 ພຶດສະພາ 2025, ມີຜູ້ເຂົ້າຮ່ວມທັງໝົດ 30 ທ່ານ, ຊຶ່ງມາຈາກພະແນກການສວນອ້ອມຂ້າງກົມຊົນລະປະທານ, ວິທະຍາໄລຊົນລະປະທານທ່າໂງນ, ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງ, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ຂະແໜງຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ. ສະນັ້ນ, ໃນວັນທີ 29 ພຶດສະພາ 2025 ທີ່ສູນພັດທະນາຊົນລະປະທານຮ່ວມມືລາວເກົາຫຼີ ໄດ້ມີພິທີປິດຝຶກອົບຮົມໃຫ້ແກ່ພະນັກງານວິຊາການຄັ້ງທີ 14 ພາຍໃຕ້ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວສາທາລະນະລັດເກົາຫຼີດ້ານຊົນລະປະທານຂຶ້ນ, ໂດຍການເປັນປະທານຂອງທ່ານນາງ ບຸນທຽນ ວົງໄກສອນ ຮອງຫົວໜ້າກົມຊົນລະປະທານ, ທ່ານ ຄິມ ຊູຈົງ ຫົວໜ້າຊ່ຽວຊານໂຄງການ, ຕາງໜ້າລັດວິສາຫະກິດພັດທະນາຊຸມຊົນຊົນນະບົດ ຫຼື KRC ຊຶ່ງມີນັກສຳມະນາກອນ, ວິທະຍາກອນ, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານນາງ ບົວວິນ ມັງໜໍ່ເມກ ຫົວໜ້າສູນພັດທະນາຊົນລະປະທານຮ່ວມມືລາວສາທາລະນະລັດເກົາຫຼີ ໄດ້ລາຍງານຫຍໍ້ກ່ຽວກັບການຝຶກອົບຮົມ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ເພື່ອເປັນການສ້າງຄວາມເຂັ້ມແຂງໃຫ້ພະນັກງານວິຊາການຂະແໜງການຊົນລະປະທານ, ເຊິ່ງຫົວຂໍ້ທີ່ນຳມາຝຶກອົບຮົມປະກອບມີ ໜຶ່ງ ການສຳຫຼວດໂດຍນຳໃຊ້ RTK, ສອງ ການສຳຫຼວດໂດຍນຳໃຊ້ໂດຣນ. ໃນຕອນທ້າຍຂອງພິທີ, ທ່ານປະທານໄດ້ໃຫ້ກຽດມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ສຳເລັດການຝຶກອົບຮົມໃນຄັ້ງນີ້ດ້ວຍ.